ໄດ້ບໍ່? ຄັນບໍ່ໄດ້ລະເອົາມາໃຫ້ອ້າຍໄດ໋. ເອົາ ຢ້ານພາລົ້ມຫັ້ນດອກ. ໂຕໄອ້ໂຕແດງໆ ຫັ້ນ ແດງນີ້ເຈົ້ານາ ລາຍໜຶ່ງເຈົ້າ. ໂອ້ຍ. ສົມເພິ່ນໄດ້ຫັ້ນເນາະ. ໝາກນາວພ້ອມ ວັບ ລ້າງເລັບລົງນ້ຳບໍ່ເຮີ້ຍ? ແມ່ນ. ນົວຄັກປານຫຍັງບາດນີ້ເນາະ. ກໍແບບທາງລຸງວ່າບໍ່ໄປໄວມາຊ້ານີ້ກໍພໍໜຶ່ງແລ້ວ. ເອີ ເຕີມໜຶ່ງແລ້ວວ່າຕິ. ໂອ້ຍ ໂອ້ຍ ໝາກຫຍັງອັນນະ? ໝາກກອກ. ປາດໂທ້ ໝາກກອກອັນຕຳໃສ່ແຈ່ວເຮົານີ້ບໍ່? ເອີ ຄັກແນ່ເດ້ ມີທັງໝາກເລັ່ນ ທັງອັນໝາກນາວ ທັງໝາກກອກກັນ ຫຼອນອັນນີ້ເຮົາ. ບໍ່ແມ່ນກະປຸ້ນ. ໄດ້ບໍ່? ໄດ້ເນາະ ໂອເຄ. ເອົາ ພໍດີທາງບໍ່ຕູນໃຫ້ມາຊື້ກັບເຂົ້າ ພວກແນວຢາກແນວກິນນີ້ແຫຼະພີ່ນ້ອງ ຜັກຫຍ້າຂາຮຸ່ນ ເປັນໄກ່ ເປັນເຄື່ອງນົງເຄື່ອງໃນ ໃຫ້ນ້ອງເພິ່ນມາເລືອກເລີຍມື້ນີ້ ຕ້ອງຖາມແມ່ຄົວແຫຼະ. ໂດຍ ສະບາຍດີລະ ຜັກຫຍ້າຂາຮຸ່ນນຳແດ່ ໄດ້ບໍ່? ມີແຕ່ວ່າໄດ້ເຮັດລະກັບເຂົ້າ ຍັງຢູ່? ຍັງ. ເອີ ມີແຕ່ວ່າຈັ່ງຊັ້ນແຫຼະ ເອົາຊຸດນັ້ນເຂົ້າໄປກ່ອນເດີ. ເອີ ເອົາຊຸດນັ້ນເຂົ້າໄປກ່ອນ ດຽວອ້າຍຊິຖືຊຸມນີ້ເຂົ້າໄປທີຫຼັງ ເປັນພວກຜັກເດ້ຊະ. ໂອ ໂອເຄ ເອົາໂຕນີ້ໄປກ່ອນເນາະ. ໂອເຄ ໂອເຄ ໄປ ມີແຕ່ວ່າກິນເຂົ້າແລ້ວບໍ່? ຄັນບໍ່ທັນກິນເຂົ້າກໍກິນເຂົ້າກ່ອນເດີ. ຜູ້ໄປຖ່າຍຢູ່ພຸ້ນກໍໄດ້ ອັນຢູ່ຮ້ານເຝີຮ້ານນັ້ນພຸ້ນແຫຼະ ຫຼືວ່າກິນຮ້ານກັບເຂົ້າພຸ້ນແຫຼະ. ເອີ ອອກມາແລ້ວພາກັນກິນເຂົ້າກ່ອນ. ເອີ ນຶກວ່າແຕ່ໂຕບໍ່ອອກມາຊະດອກ. ພໍ່ຕູນນີ້ແຫຼະ ຖາມນ້ອງເພິ່ນວ່າງຢູ່ບໍ່ ວ່າ ຖາມມື້ວານນີ້ນະພີ່ນ້ອງ. ພໍດີວ່າບໍ່ຕູນນີ້ລະວ່າຊື້ເຄື່ອງ ຊິເອົາເຂົ້າໄປເລີຍ. ໄດ້ບໍ່? ໃຫ້ອ້າຍເອົາເຂົ້າເປັນຫຍັງ? ເພາະວ່າທາງບໍ່ຕູນຕື່ນແຕ່ເຊົ້າແດ່ ແລ້ວກໍເລີຍນ້ອງເພິ່ນມາແຫຼະ ອັນນັ້ນນະພີ່ນ້ອງ. ເອົາແນວນັ້ນເລີຍບໍ່ເຮີ້ຍ? ໄດ້ບໍ່? ຄັນບໍ່ໄດ້ລະເອົາມາໃຫ້ອ້າຍໄດ໋. ເອົາ ຢ້ານພາລົ້ມຫັ້ນດອກ. ເອີ ໄດ້ເວີຍ. ໄປພີ່ນ້ອງເນາະ ໄປພີ່ນ້ອງ ທາງບໍ່ຕູນກໍຊິໄດ້ອອກກ່ອນບາດນີ້ເນາະ. ພໍດີທາງບໍ່ຕູນນັ້ນໄປຊື້ກັບເຂົ້າໄປໃຫ້ທາງອ້າຍຊ່າງເພິ່ນນີ້ແຫຼະພີ່ນ້ອງເນາະ. ພໍດີວ່າທາງນ້ອງເພິ່ນກໍບໍ່ໄດ້ໃຫ້ຄຳຕອບບໍ່ຕູນ. ບໍ່ຕູນກໍໄດ້ຮູ້ວ່ານ້ອງເພິ່ນອອກມາ ແລ້ວວ່າໂທມາຫາທາງບໍ່ຕູນວ່າ ອ້າຍ ທາງນ້ອງອອກມາຖືກັບເຂົ້າຊ່ອຍເດີ ວ່າຊັ້ນ. ກໍເລີຍນີ້ແຫຼະ ນ້ອງເພິ່ນຖືກັບເຂົ້າເມືອຊ່ອຍ ວ່າຊັ້ນເນາະ. ເພາະວ່າທາງບໍ່ຕູນເອົາເຂົ້າຜູ້ດຽວແຫຼະ ມັນກໍຫຼາຍຢູ່ ເບິດໄປ 600,000 ປາຍພີ່ນ້ອງເນາະ. ມີແຕ່ວ່າໃຫ້ທາງນ້ອງເພິ່ນເອົາເຂົ້າໄປກ່ອນ ເອົາເຂົ້າໄປເຮັດກິນຍາມອ້າຍຊ່າງເພິ່ນມາເນາະ ແລ້ວກໍສູ່ກັນກິນນັ້ນແຫຼະ ວ່າຊັ້ນຊະພີ່ນ້ອງ. ຄອບຄົວຂອງເພິ່ນບໍລິຫານຄືເກົ່າປົກກະຕິຫັ້ນແຫຼະ. ທາງບໍ່ຕູນກໍຈະໄດ້ເຂົ້າໄປນຳຫຼັງເພິ່ນກ່ອນບາດນີ້ເນາະ. ໄປ ຈັ່ງໃດກໍພົບເຈີກັນຢູ່ພຸ້ນເດີພີ່ນ້ອງເດີເນາະ ຢູ່ບ້ານເທີມ. ມື້ນີ້ກໍເປັນອີກມື້ໜຶ່ງ ບໍ່ຕູນໄດ້ຊື້ກັບເຂົ້າ ຖືວ່າເປັນຄັ້ງທີສາມແລ້ວນີ້ເນາະ ຖ້າຈຳບໍ່ຜິດພີ່ນ້ອງ ທັງຄັ້ງທີສອງ ທີສາມແລ້ວ. ເອົາ ດຽວລາຍລະອຽດເບິດເທົ່າໃດ ຊື້ຫຍັງແດ່ ດຽວບໍ່ຕູນຊິເຂົ້າໄປໄລ່ໃຫ້ເບິ່ງຢູ່ໃນພຸ້ນເດີພີ່ນ້ອງເດີ. ຕອນນີ້ບໍ່ຕູນຂໍໂຕຂັບລົດກ່ອນເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີ ແລະ ສະຫວັດດີກັນເບິດສູ່ຜູ້ສູ່ຄົນ. ພົບເຈີກັນໃນຄລິບນີ້ກໍຊິເຊົ້າແດ່ ພ້ອມກັບເຄື່ອງຂອງເນາະ. ໄປພີ່ນ້ອງ ເຈີກັນຢູ່ໃນເດີພີ່ນ້ອງເດີເນາະ. ໄປ ເດີນທາງພີ່ນ້ອງເນາະ ເຂົ້າມາຮອດໃນແລ້ວ ຈັກໜ້ອຍກໍຮອດລະ. ມື້ນີ້ກໍເປັນອີກມື້ໜຶ່ງພີ່ນ້ອງເນາະ ແຕ່ກໍຍັງດີກວ່າຫຼາຍ ດີກວ່າມື້ວານນີ້ພີ່ນ້ອງ. ມື້ວານນີ້ ໂອ້ ຖືວ່າສຸດອີ່ຫຼີ ລົມເຢັນ ໜາວແຮງພີ່ນ້ອງ. ໃນມື້ນີ້ຍັງວ່າທຳມະດາຢູ່ມື້ນີ້ ຍັງພໍໂອເຄກວ່າມື້ວານນີ້ຢູ່ຫັ້ນນະເນາະ. ມື້ວານນີ້ສຸດເລີຍ ເຢັນຈ້ອຍ ຈ້ອຍກໍປາດໂທ້ ໃຈມັນກໍໜາວໃສ່ບຸນນັ້ນ ວັນຊາດນີ້ແຫຼະພີ່ນ້ອງເນາະ 12 ທັນວາ ບໍ່ແມ່ນ 12 ທັນວາ ທີ 2 ທັນວາ ບໍ່ຕູນເວົ້າໄປລະບາດນີ້ເນາະ. ເວົ້າຜິດເວົ້າຖືກແຫຼະ ມັນໜາວແຫຼະ ເຢັນຈ້ອຍໆ. ເຂົ້າມາຮອດແລ້ວບໍ່? ເບິ່ງກ່ອນ. ເດ້ ຮອດກໍບໍ່ໄດ້ລີລໍ ຈັດການເລີຍ. ເຊື່ອ ໂອ້ຍ ເນາະ. ຕີໂລດ ມັກແກ້ຊົງນັ້ນເນາະ ຈັດການໂລດ. ຊຶ້ງແລ້ວເຮີ້ຍ ບາດນີ້ ຊຶ້ງແລ້ວ ແນ່ ສະບາຍດີລະ. ຈັ່ງແມ່ນເຢັນແທ້ໆ ລົມພັດວອຍໆຢູ່. ໃຊ່ເຮີ້ຍ ເຮັດຫຍັງນະ ກິນ? ຕຳເຂົ້າປຸ້ນ. ຮະ? ຕຳເຂົ້າປຸ້ນກັບຕີນໄກ່. ຕຳເຂົ້າປຸ້ນກັບຕີນໄກ່. ສະບາຍດີລະ. ຂົ້ວຜັກ. ຂົ້ວຜັກປີ້ງຊີ້ນໝູ. ອັນນີ້ຕົ້ມແລ້ວບໍ່ນີ້ນະ? ຕົ້ມແລ້ວ. ຕົ້ມຮຽບຮ້ອຍ. ເປັນຕາແຊບຕານົວຢູ່ນີ້. ເປື່ອຍແລ້ວບໍ່? ເປື່ອຍແລ້ວ. ອັນນີ້ແມ່ນຫຍັງນີ້ນະ? ເຂົ້າປຸ້ນ. ເຂົ້າປຸ້ນ. ມັນແມ່ນບໍ່ເອີຍ ເຂົ້າປຸ້ນ? ຮະ? ເສັ້ນເຝີບໍ່ແມ່ນ? ມັນບໍ່ແມ່ນເສັ້ນເຝີບໍ່? ໂອ້ຍ ເຂົ້າປຸ້ນບໍ່ນີ້ນະ? ເຂົ້າປຸ້ນບໍ່? ມັນແມ່ນບໍ່ເຂົ້າປຸ້ນ? ເຂົ້າປຸ້ນເສັ້ນນ້ອຍບໍ່? ບໍ່ແມ່ນ ບໍ່ແມ່ນເສັ້ນເຝີບໍ່ລະ? ຄືວ່າຍາວອະ ນະ ເຂົ້າປຸ້ນກໍຄືວ່າຍາວ. ບໍ່ແມ່ນນະ ນີ້ຢ້ານຫຍິບຜິດນະນີ້. ຢ້ານເຂົ້າປຸ້ນເລີຍ ເຂົ້າປຸ້ນຊຽງຂວາງ. ເຂົ້າປຸ້ນຊຽງຂວາງ. ໃຜເວົ້າ? ໂຕເຄີຍເຫັນບໍ່ເຂົ້າປຸ້ນຊຽງຂວາງ? ບໍ່ເຄີຍເຫັນ. ຄືຈັ່ງວ່າເຂົ້າປຸ້ນຊຽງຂວາງຊັ້ນບາດນີ້ເນາະ. ໂອ້ຍ ນີ້ລະ ພໍດີທາງບໍ່ຕູນນັ້ນ ນ້ອງເພິ່ນໄດ້ອອກໄປແລ້ວ ກໍເລີຍ ເອົ້າ ຖ້າຈັ່ງຊັ້ນລະຫາເລືອກເອົາເດີວ່າຢາກເຮັດກິນຫຍັງວ່າ. ທາງນ້ອງເພິ່ນກໍເລີຍ ອັນ ຊື້ເສັ້ນມານຳແດ່ພີ່ນ້ອງເອີຍ. ເພິ່ນວ່າເພິ່ນຊິມີເມນູເຮັດຫຍັງບຸສູ່ກັນກິນ. ກໍເລີຍຈັບມາແລ້ວ ເພາະວ່າເປັນ ອັນນີ້ເສັ້ນເຝີຫຼ້າເອີຍ. ເສັ້ນເຝີ. ເສັ້ນເຂົ້າປຸ້ນ ເສັ້ນນ້ອຍນີ້ມັນຊິອີກແບບໜຶ່ງ ເນາະ. ອັນນີ້ເສັ້ນເຝີ. ອັນນີ້ຄືເຝີ. ມັນບໍ່ໄດ້ຄືນະ ເຝີໄດ້ແຫຼະ. ເຈົ້າເບິ່ງໂລດນີ້ ເບິ່ງຄັກໆໂລດນີ້. ເຝີນີ້ ກໍວ່າຢູ່ນາຍເນາະ. ເຝີນີ້ນະ ໂອ້ຍ ນະ ເບິ່ງຄັກໆໂລດ. ເສັ້ນມັນນີ້ ໂອ້ ມັນກໍຄັກເທົ່ານັ້ນແຫຼະ. ເຂົ້າປຸ້ນກໍອີກແບບໜຶ່ງ ເຂົ້າປຸ້ນນະ ນີ້ເດ້. ເຂົ້າປຸ້ນມັນເສັ້ນນ້ອຍໆ ກົມໆ ນະ. ນີ້ ລວກ ບໍ່ໄດ້ຕັດຫຍັງບໍ່ເຮີ້ຍນີ້? ບໍ່ໄດ້ຕັດເລີຍ. ເອົາແບບຊີ້ເລີຍ. ໂອ້ຍ ເນາະ. ເອົາ ຖືວ່າທາງບ່າວຕູນກໍໄດ້ຈັດຕຽມມາໄວ້ໃຫ້ອີກຮອບໜຶ່ງພີ່ນ້ອງເນາະ. ເບິດໄປຢູ່ 600,000 ປາຍ. ໃຊ້ອັນຢູ່ໃນອັນນັ້ນແຊ່ໄວ້ແລ້ວບໍ່ລະ? ຢູ່ໃນນັ້ນນະ ດຽວຈັດແຈງລະ. ແມ່ນຫຍັງ? ຮະ? ນ້ຳຕູ້ເຢັນມັນມີກິ່ນບໍ່? ເອົາ ນ້ຳມັນໂຕບໍ່ໄດ້ເທອອກບໍ່? ອັນຕົງອັນຖັງເກັບນ້ຳມັນຢູ່ທາງຫຼັງນະ ບໍ່ໄດ້ອັນນັ້ນບໍ່ຊະ? ບໍ່ໄດ້ເອົາອອກບໍ່? ເບິ່ງສ່ອງເບິ່ງດູໃນຫັ້ນນະ. ເປີດແດ່ ໄຟນະມືດແທ້. ນ້ຳມັນໄຫຼອອກ. ນ້ຳມັນລົ້ນ. ມັນເຕັມແລ້ວຊັ້ນ ຍັງເຕັມແລ້ວ ເຂົາວ່ານັ້ນນະ. ເປັນ ໝ່ອງນັ້ນ ແມ່ນ. ເອົາ ໂຕເບິ່ງກູຫາຊັ້ນ ມັນບໍ່ຫຼົ່ນອອກມາດອກ. ນີ້ ນີ້ອ້າຍ. ຫື? ຢູ່ໃນໃສ? ເຈົ້າແຊເມື່ອກີ້ນີ້ ນີ້ທາງນອກນີ້. ຫື? ໃສ່ແຕ່ໃສ່ອາຫານແບບນີ້ນະ. ໃສ່ແນວນີ້ ມັນອອກໄດ້ເດ້. ມັນອອກໃນຫັ້ນ. ແມ່ນບໍ່ເຮີ້ຍ? ນ້ຳມັນອອກໄດ້. ເບິ່ງ ເບິ່ງເຈືອໆ ມຶງດູນ້ຳໃນກົ້ນມັນນະ. ມັນຄືຂີ້ໄກ່. ມັນຄືຂີ້ໄກ່. ເປັນອອກ ເປັນບໍ່? ເປັນໂລດແຫຼະ. ເບິ່ງຫັ້ນ ສ່ອງເບິ່ງດູ. ຢ້ານ ນ້ອງເພິ່ນຢ້ານພີ່ນ້ອງ. ກໍດີຄືກັນແຫຼະ ຄວາມປອດໄພ ສ່ອງເບິ່ງ ຄຳວ່ານ້ຳມັນເຕັມກໍປົດອອກໄປຖິ້ມ ຄຳນ້ຳມັນບໍ່ເຕັມກໍເອົາໄວ້ຫັ້ນແຫຼະ ແລ້ວກໍສຽບບາດນີ້. ໃສ ມັນຄືສູດຍາກແທ້. ເອົາ ງັບເອົາກ່ອນ. ຍົກໆ ໜ້ອຍໜຶ່ງ. ຍົກໜ້ອຍໜຶ່ງ. ໂອ້ຍເນາະ ມັນຕິດເລີຍ ມັນຕິດ. ກະມັງຄືກັນແຫຼະຊັ້ນເນາະ ແນວນີ້. ໂອ້ຍ ມັນຄືຂີ້ໄກ່ເລີຍ. ໂຢ ບໍ່ດູແລມັນ. ນ້ຳເສດອັນນັ້ນເດ້ ນ້ຳຄາວປາ ນ້ຳເຮົາແຊ່ອາຫານອາຫິນ. ໂອ້ຍ ມັນເຕັມເລີຍ. ບໍ່ມີບໍ່? ບໍ່ມີ. ຄັນບໍ່ມີແລ້ວກໍສູດເຂົ້າໄວ້ຄືເກົ່າ. ມັນອອກມາເລີຍ. ເຈົ້າວ່າຮູມັນຕັນປະຈະ? ສ່ອງດູຮູມັນນະ ສຽບປລັກໄຟນະ. ເປີດປັກ ມີຮູນີ້ ຈົກເບິ່ງດູນີ້ ນີ້. ໂອ້ຍ ຈົກໂລດ ບໍ່ໄດ້ມີຫຍັງໃນຮູນັ້ນນະ. ບາງອັນ ອັນຖ້ວຍນ້ອຍໆນະ ມັນຕັນບໍ່? ມີນ້ຳຂັງບໍ່? ມັນບໍ່ຊັອດ. ບໍ່ຊັອດ. ກູຢ້ານນະເລີຍ. ມັນມີນ້ຳຢູ່ບໍ່ ໃນຖ້ວຍນ້ອຍໆນະ? ບໍ່ມີ. ບໍ່ມີ. ນັ້ນແຫຼະ ບາງເທື່ອມັນ ພວກນ້ຳອີ່ຫຍັງມັນລະລາຍລົງໄປ ໄປເສດ ບາງເທື່ອໄປຄ້າງຢູ່ຫັ້ນແຫຼະ ມັນຊິບໍ່ໄຫຼລົງໄປກະໂຖໂຕນັ້ນ. ບໍ່ມີ. ໂອເຄຊັ້ນ ບໍ່ມີກໍບໍ່ມີ. ເບິ່ງ ມີອັນນັ້ນແດ່. ໂອເຄ ມີທັງນ່ອງໄກ່ ເຄື່ອງໃນ ເຄື່ອງໃນ ຢ່າງລະສອງ ແລ້ວກະຕີນ ແລ້ວກະຕີນໄກ່ ຕີນໄກ່ ຜັກກະຫຼ່ຳນຳແດ່ ຜັກບົ່ວ ຫົວຫອມ ໂດຍ ເນາະ ພວກຕ່າງໆແຫຼະພີ່ນ້ອງ. ດຽວບ່າວຕູນຊິລົງໄປເອົາຜ້າມາເຊັດບາດນີ້. ເອົາຜ້າມາເຊັດເນາະ. ດຽວບ່າວຕູນຊິເບິ່ງລາຍການບິນພຸ້ນແຫຼະ. ບ່າວຕູນຊື້ແຕ່ລະຄັ້ງກໍຈົດໃຫ້ເພິ່ນຂຽນບິນໃຫ້ທຸກຄັ້ງຫັ້ນນະພີ່ນ້ອງ. ໄປ ຂຶ້ນໄປເຊັດໄປ. ນັ້ນແຫຼະ ມີໝູນຳແດ່ ລືມໄປວ່າມີໝູ ໝູໂລໜຶ່ງ. ອ້າຍຫັ້ນລືມມີໝູ. ຮະ? ອ້າຍຫັ້ນລືມມີໝູ. ບໍ່ພື້ນ ລືມໄລ່ໝູນຳວ່າ ມັນມີໝູນຳເດ້. ຊ່ຳນີ້ໄດ້ແລ້ວບໍ່ອ້າຍ? ໂອ້ຍ ມັນກໍພໍແລ້ວ ໄດ້ແລ້ວນັ້ນກໍໄດ້. ເປື່ອຍຫຼາຍມັນບໍ່ໄດ້ຄັກເລີຍນະ. ລວກອັນນັ້ນນະ. ຕຳບໍ່ແຊບ ບໍ່ຕຳດອກ. ຕຳແນວໃດ? ຕຳຕີນໄກ່ນະ. ໂຕຕຳບໍ່ເປັນບໍ່? ຕຳເປັນຢູ່ແຕ່ບໍ່ແຊບ. ຕຳບໍ່ເປັນແຕ່ຢ້ານ ຕຳເປັນຢູ່ແຕ່ຢ້ານບໍ່ແຊບ. ໂດຍ. ໂອ້ຍເນາະ. ອັນນີ້ຊິຍ່າງບໍ່ນີ້ນະ? ແມ່ນ. ຍ່າງໂລດຈ້ະ ແບ່ງນິດກິນໂລດ ໄດ້ຢູ່ດອກ. ໝໍນ້ອງນີ້ເປັນຜູ້ຕຳບໍ່? ຄືຕຳບໍ່ເປັນ ມັນບໍ່ແຊບ. ມີແຕ່ຜູ້ຕຳບໍ່ເປັນບາດນີ້ ຫາກສຸດແຕ່ຢາກເຮັດກິນພີ່ນ້ອງເອີຍ. ຕ້ອງເພີຫຼືດອກອັນນີ້ເນາະ. ມັນກໍປານບໍ່ວ່າໄດ້ຕິເຮີ້ຍ. ໂທດອ້າຍບໍ່ໄດ້ເດ້ໂຕນີ້ ຖ້າອ້າຍໃຫ້ໂຕເລືອກເດ້ໂຕນີ້. ເບິ່ງດູແມ່ນຢູ່ບໍ່ວະ. ໂທດເອງ ເອົາເອງ. ທາງບ່າວຕູນໃຫ້ນ້ອງເພິ່ນເອົາຫັ້ນແຫຼະພີ່ນ້ອງ. ເອົາຕາມທາງແມ່ຄົວເພິ່ນ ເພິ່ນນັ້ນ ຜູ້ເພິ່ນເຮັດຢູ່ເຮັດກິນຫັ້ນແຫຼະ ວ່າມັກແບບໃດວະ. ແມ່ນຫຍັງເອີຍ ໃຊ້ ຄືໃຊ້ສູດນັ້ນ. ເອົ້າ ໄຟແຮງອີ່ຫຼີເດ້. ອໍ ຕ້ອງຍົກໃຫ້ມັນສູງແດ່ໜ້ອຍໜຶ່ງ. ໂດຍ. ເນາະ ເຮັດເປັນເວີຍໂຕກໍໄດ້. ຕຳຕີນໄກ່ ໝາກຫຸ່ງ ໝາກຫຸ່ງນຳນັ້ນແຫຼະ. ໝາກຫຸ່ງກໍໄວ້ຕຳ. ຍັງເຮີ້ຍ ຄືຄ້າງອ້ອຍໆຢູ່ພຸ້ນ. ເຮັດຫຍັງ ໄປລັກໄກ່ມາຕົ້ມບໍ່? ພໍຕົ້ມກໍຕົ້ມໄດ້ເດີ ພວກບໍ່ທັນເມືອນີ້. ພໍຖອນກໍຖອນໄດ້ຂົນມັນນະ ໝົດເມືອແລ້ວໄປລັກຕົ້ມນີ້ຮ້າຍເດ້ ບໍ່ໄດ້ກິນນຳນີ້. ຄືຊິໄອ້ ຮະ? ຄືຊິຢາກກິນຕົ້ມໄກ່ໃຕ້ນ້ຳແຮງເນາະ. ໂອ້ຍ ເຫັນຈົ່ມເລື້ອຍໆຕິ. ແມ່ນ. ຈົ່ມຍາມໃດກໍບໍ່ຕົ້ມສູ່ກິນຈັກເທື່ອເນາະ. ຖ້າຫຼຸດນາກ່ອນໄໝ? ຖ້າຫຼຸດນາ. ແມ່ນ. ຫຼຸດນາຮອບນີ້ແມ່ນໄດ້ກິນບໍ່? ໄດ້ກິນ. ເວົ້າອີ່ຫຼີນະ ເວົ້າຈັບເຈື່ອໄດ໋ ຢ່າຕົວະກັນໄດ໋. ເພາະວ່າຕົ້ມກໍຕົ້ມເທົ່ານັ້ນແຫຼ້ວ ຊິໄດ້ຖ້າກິນຫັ້ນນະ. ເວົ້າໄດ້ໃດ? ກໍເວົ້າໄດ້. ຫ້າມກັບຄຳໄດ້ເດີ. ຖ້າຫຼຸດນາອີກຮອບນີ້ກ່ອນລາວວ່າ ຊິຕົ້ມໄກ່ສູ່ກິນລາວວ່າ. ໂອ້ຍ ມາເທົ່ານັ້ນແຫຼະສາບານນີ້ເນາະ. ໄລ່ລະບໍ່ຕົນກໍໄດ້. ໃສຄືບໍ່ໃສ່ອັນເບິດນີ້ລະ? ໃສ່ອັນເບິດຊະນີ້ ສອງຕອນໜຶ່ງ. ຢ້ານມັນເຫຼືອ. ໂອ້ ມັນຊິເຫຼືອຫຍັງ ກະຈັດສັນໃຫ້ມັນຈັບເຈືອນັ້ນນະ. ຊູດແຈນັ້ນກໍໄປຫັ້ນ ຊູດແຈນັ້ນກໍໄປຫັ້ນ ກະເບິດແຫຼະ ສອງຕອນໜຶ່ງ. ວ່າປັນຊິຕອນໃຫຍ່ຕອນເຕເນາະ. ໂອ້ຍ ໜ້ອຍໜຶ່ງກໍໄດ້. ຫັ້ນ ຈົບແຫຼະ. ໂອ້ຍ ແນວງ່າຍໆບໍ່ເຮັດເນາະ ໂຕກໍໄດ້ ມັນຍັງຫຼາຍເທື່ອແທ້. ສອບເທົ່າໃດຊື້ຖ່ານນີ້? ສອບ 50. ສອບ 50 ພັນ. ໂດຍ. ຄັກແນ່ດີນີ້ເນາະ. ມຶງນີ້ມັນໄໝ້ແລ້ວ. ຢ່າຕະຕານໄປເອົາໄວ້ ຈົນມັນຈະໄໝ້ທຽງປົນ ຈະມາອາດອາດຕາກະຕັບກະຕັບວ່າ. ກະຕັບກະຕັບ ໄປຈັ່ງໃດ ກະຕັບກະຕັບ. ກະປົນຫັ້ນ. ຮະ? ລ້າງໃຫ້ເປັນຕັບເປັນຕັບ. ເອີ້ນວ່າກະຕັບກະຕັບ. ໂອ້ຍ ເວົ້າໄປແລ້ວບາດນີ້ ກະຕົງກະຕັບກະມາ. ໃສ່ເບິ່ງຫັ້ນນະ. ຮະ? ໃສ່ເບິ່ງ. ກະປຸ້ນເນາະ ປຸ້ນ. ກະປຸ້ນບໍ່? ເສັ້ນມັນເປັນແບບນີ້. ກະປຸ້ນເສັ້ນນ້ອຍຄືລາວເວົ້າໄປຈັກເນາະ. ແມ່ນ. ເອົາກະປຸ້ນກະປຸ້ນຊະ. ຄັກເນາະ. ເອົາ ພາກັນເຮັດສູ່ກັນກິນນັ້ນແຫຼະເນາະ. ເຂົ້ານ້ຳຈ້ຳປາພີ່ນ້ອງ ກະສູ່ກັນກິນເບິດທຸກຄົນນີ້ແຫຼະ ໃນຄອບໃນຄົວເພິ່ນ ເພື່ອສ້າງນຳແດ່ຫັ້ນນະເນາະ. ສ້າງເພິ່ນລົງມາກິນເລີຍ. ບໍ່ມາກໍຍົກໄປໂລດແລ້ວບາດນີ້. ຍົກໄປເລີຍ. ງ່ວຍ ທາງນັ້ນກໍເລັ່ງແລ້ວ ທາງນັ້ນກໍຍັງບໍ່ໄດ້ໄປເບິ່ງຢູ່ທາງນີ້. ວ່າໄດ້ເຊັງໝາກນາວເດີເນາະ ໝາກນາວ ໝາກນາວ. ຍັງຢູ່ບໍ່ໝາກນາວນະ? ຍັງເດີ. ພໍດີເກືອ ພິກ ແປ້ງນົວ ທາງບໍ່ຕົນກໍບໍ່ໄດ້ອັນນັ້ນຊື້ຮອບນີ້ ພໍດີວ່າມັນຍັງຢູ່ນະພີ່ນ້ອງ. ເບິ່ງເດີ ໝັງແລ້ວນະ. ນະ ປະຕາຂອງຄືນະ. ນີ້ ອັນນີ້ ແຫບຫ້ອຍໆຢູ່. ມານັ້ນ ມານັ້ນລົດ. ກັບລົດ ໂອເຄ ນັ້ນແຫຼະ. ໃນການ ໃນການ ມີແຕ່ເຜົາຫັ້ນແຫຼະ ຢ້ານໝາກິນ ຜູ້ເຜົາກໍໄດ້. ໂອເຄ ມາ ບາດນີ້ພໍດີທາງບ່າວຕູນເບິ່ງບິນກ່ອນເນາະ ວ່າມັນເບິດເທົ່າໃດພີ່ນ້ອງເອີຍ. ບ່າວຕູນຊິເບິ່ງບິນກ່ອນເດີ ຊິໄດ້ຊີ້ແຈງ ນີ້ ຟັງວ່າເບິດໄປຈັກແສນເນາະ. ໂອເຄ ພີ່ນ້ອງເອີຍເນາະ ກະພໍດີ ທັງເບິດທັງມວນແມ່ນຢູ່ໃນນີ້ພີ່ນ້ອງ. ນີ້ ເບິດໄປຢູ່ 625,000. ໂອ້ຍ ຕິງລະ ຕິງແຮງເລີຍພວກເອີຍ. ຂັດໜ້ອຍໜຶ່ງມື້ກີ້ນີ້ພີ່ນ້ອງເອີຍ ລົມພັດກ້ອງຫງາຍທ້ອງທວນໂລດ. ທຳໄມຕາເທຍມັນໜາວຕິດຕາດອກ. ແລ້ວກໍຮຽວເລີຍ. ມີຫຍັງນະ? ນີ້ແຫຼະ ທາງບ່າວຕູນໄດ້ຈັດແຈງມາໃຫ້ເບິ່ງອີກຮອບໜຶ່ງພີ່ນ້ອງເອີຍ. ທຸກຄັ້ງບ່າວຕູນຊື້ເຄື່ອງກໍຊິເອົາໃບບິນຈັ່ງຊີ້ແຫຼະເນາະ ເບິດໄປຢູ່ 625,000 ເດີພີ່ນ້ອງເດີ. ທັງເບິດທັງມວນນະກໍເປັນເງິນທາງພໍ່ກັບແມ່ລາວເນາະ ເປັນທາງພໍ່ອຳພອນກັບແມ່ຕິກຄືເກົ່າ ທີ່ທາງບ່າວຕູນໄດ້ຈັດແຈງມາໄວ້ໃຫ້ກັບເຂົ້າກັບນ້ຳ ທາງອ້າຍຊ່າງເພິ່ນ ເປັນອີກຮອບໜຶ່ງເນາະ. ອີກບັດນີ້ກໍຄືຊິຮຽບຮ້ອຍລະບາດນີ້ ພໍດີວ່າຄືຮູ້ຫັ້ນແຫຼະພີ່ນ້ອງເອີຍ ກໍທາງບ່າວຕູນກໍໄດ້ເຮັດເຮືອນໃຫ້ທາງແມ່ຕູ້ອາຍຸ 6 ປີເພິ່ນເນາະ ກະໝໍ້ຈໍ້ຈັນເຂົ້າມາໃກ້ຊິແລ້ວແລ້ວ ແລ້ວກະພໍດີທາງບ່າວຕູນກະອາໄສທາງນ້ອງໆເພິ່ນທັງສອງຄົນນີ້ແຫຼະ ແລ້ວກະຊ່ອຍເຮັດກັບເຂົ້າກັບນ້ຳສູ່ທາງອ້າຍຊ່າງເພິ່ນກິນເນາະ ແລ້ວກະພ້ອມກັນເບິດທຸກຜູ້ທຸກຄົນນັ້ນແຫຼະພີ່ນ້ອງ ເບິດໃນຄອບໃນຄົວເພິ່ນນັ້ນແຫຼະ ກະຕ່າງຊ່ອຍເພິ່ນໄປໃນໂຕເລີຍຫັ້ນນະເນາະ. ກະຖືວ່າໄດ້ໃຫ້ຄວາມຮ່ວມມືເນາະ ກະດີຢູ່ ທາງນ້ອງເພິ່ນກໍໄດ້ ແຕ່ບໍ່ໄດ້ທາງນ້ອງເພິ່ນນີ້ກໍ ໂອ້ຍ ກໍຍາກແຫຼະພີ່ນ້ອງເອີຍ ກັບເຂົ້າກັບນ້ຳ ອັນທາງອ້າຍຊ່າງເຮົາເນາະ ຈັກຊິໄປຢູ່ກິນໃສແຫຼະ. ນີ້ແຫຼະມັນຍາກຢູ່ໝ່ອງນີ້ພີ່ນ້ອງເອີຍ ເລື່ອງຂອງເລື່ອງ ທາງບ່າວຕູນກໍເລີຍວ່າ ເອົ້າ ມີແຕ່ວ່າອາໄສທາງນ້ອງເພິ່ນນີ້ແຫຼະວ່າ ສາມແລ້ວສາມທົ່ວຫັ້ນນະພີ່ນ້ອງເອີຍ ພໍແລ້ວທົ່ວແລ້ວກໍປິດວາງແລ້ວ ແລ້ວຈັ່ງວ່າກັນເນາະ. ເອົາ ຈັ່ງໃດພາກັນເຮັດຢູ່ ອີຫຍັງ? ປາດໂທ້ ຄັກແນ່ອີ່ຫຼີນີ້. ເຕະບອນນະ. ເອົາ ເບິ່ງ ຊິເບິ່ງນີ້ ມັນ ເພິ່ນເຮັດສູດໃດນະ? ປືດເດ້ລະ. ບໍ່ໄດ້ກໍຄຸກເລີຍບໍ່ເຮີ້ຍນະ? ແມ່ນ. ຕຳເຄື່ອງມັນແລ້ວກໍເທໃສ່ຫັ້ນໄດ້ບໍ່ນະ? ແມ່ນ. ເຮັດເປັນເນາະ. ແຕ່ແຈໝົມຈະເປັນ ບໍ່ທັນເຮັດແລ້ວອ້າຍເອີຍ. ເບິ່ງ ຊິເບິ່ງນຳບ່າວຕູນກໍໄດ້. ໂອ້ຍ ແຕ່ໃຈຈຽນ ຫຼາຍແນ່. ແຫມເພິ່ນວ່າ ເອົາໂລດນະ. ຕະແກ້ວເດ້ ຈາປະເລີຍເດ້. ໂຕເອງຄືຕະເດະແດງຫະ ແດງເຈົ້ານະ ລາຍໜຶ່ງເຈົ້າ. ໂອ້ຍ. ສົມເພິ່ນໄດ້ຫັ້ນເນາະ. ໝາກນາວພ້ອມ ວັບ ລ້າງເລັບລົງນ້ຳບໍ່ເຮີ້ຍ? ແມ່ນ. ນົວຄັກປານຫຍັງບາດນີ້ເນາະ. ເຮີ້ຍ ຕາຍໄປເລີຍເດ້ ຕີນໄກ່ຕໍ່ລົງ ຊ່ຽວ ຕີນໄກ່ລົງ. ເອົາ ແບບບໍ່ໄດ້ສີກເດ້ບໍ່ເຮີ້ຍນະ? ຕີນໄກ່ຫັ້ນນະ ແບບໃສ່ເປັນຕອນນັ້ນເລີຍບໍ່? ຕັດເລີຍເດ້. ໂອ້ ຕັດແລ້ວບໍ່? ແມ່ນ. ໂອເຄ ໂອເຄ ພີ່ນ້ອງ ໂອ້ຍ ເບິ່ງ ໃຫ້ພີ່ນ້ອງເບິ່ງນຳກັນກ່ອນ. ມື້ນີ້ຄືໂຊສີມືລ້ວນໆ ມື້ນີ້ ບໍ່ທຳມະດາຈັກຕິ. ເບິ່ງກ່ອນ ເບິ່ງກ່ອນ. ຕັກນີ້ ຕັກຕອນມັນເອົາມາຂວດເສີຍ. ຕອນນີ້ຫຍັງໄງ? ຕອນ ຄຸກ ຄຸກ ຕອນຫຍັງກໍຕອນ ຄຸກເອົາ. ເອີຍ ນັ້ນແຫຼະ ຄົນ ເກີຍ ເກືອກເອົາ ຄວາມວັບ. ໂອ້ຍ ໂຫຼດຈາກໝໍ້ເລີຍ ຕີນໄກ່ກໍໄດ້. ເອົາແມ່. ເຈາະໄວ້ນະ ຄັກອີ່ຫຼີນີ້. ເຈາະ ເຈາະເລີຍຢາຍ. ແຕ່ແບບທາງລຸງວ່າບໍ່ໄປໄວມາຊ້ານີ້ກໍພໍໜຶ່ງແລ້ວ. ເຕີມໜຶ່ງແລ້ວວ່າຕິ. ໂອ້ຍ ໂອ້ຍ ໝາກຫຍັງອັນນະ? ໝາກກອກ. ໝາກກອກ. ປ້າ ຕົ້ນໝາກກອກອັນຕຳໃສ່ແຈ່ວເຮົານີ້ບໍ່? ຄັກແນ່ເດ້ ມີທັງໝາກເລັ່ນ ທັງອັນໝາກນາວ ທັງໝາກກອກກັນ ຫຼອນອັນນີ້ເຮົາ. ບໍ່ແມ່ນກະປົ່ນບໍ່ອ້າຍ ອັນນີ້ຫັ້ນ? ຫື ຈັກມັນຊິເປັນຫຍັງແຫຼະ ບໍ່ຮູ້ຄືກັນ. ມັນຄືເປັນໃສໆ ຈັ່ງຊີ້ເອີຍ. ພໍດີແລ້ວນັ້ນນະ. ເອົາຖົງຢາງເລີຍ ຈຸບອີກແລ້ວ. ໂອ້ກຸຍ ປີ້ງຫັ້ນໄໝ້ແລ້ວ ອ້າຍຊີມເບິ່ງດູ. ບໍ່ແລະ ຊີມກ່ອນໂລດແລ້ວຜູ້ເຮັດ. ຢາກຊິຊີມແລ້ວ ຢາກຊິ ຊີມເບິ່ງແຫຼະ. ເອົາຖົງຢາງສຸກເຈີ. ເສັ້ນນັ້ນແຫຼະ ເສັ້ນກໍບໍ່ຕັດບໍ່ຫຍຸ້ມວະ ມັນແນວນັ້ນແຫຼະ. ຕັດແລ້ວ ອ້າຍຕັດ ແຕ່ວ່າຄິດວ່າມັນຕັດສັ້ນໆ ຍາວໆ ແດ່. ໂອ້ຍ ເອົາໄວ້ ຊີມເບິ່ງ. ຕາພໍດີເດີແມ່ຕັງເດີ. ເຕົ້າຊີມເດີ. ຊີມເບິ່ງ ຊີມເບິ່ງ. ຈັກຢູ່ດອກ ມັນແຊບມັນນົວກໍໄດ້ ຄືໃສ່ນ້ຳຕານ ແປ້ງນົວຫຼາຍເຕີບຢູ່. ເປັນແນວໃດ? ເຜັດ. ເຜັດ. ນົວຢູ່ບໍ່? ບໍ່ນົວ. ບໍ່ນົວກໍເອົານ້ຳແປ້ງນົວລົງໃສ່. ເຈາະປາແດກເທື່ອ. ປາແດກພໍບໍ່? ໂອ້ ອອຍຕອຍເລີຍ. ອອຍຕອຍເລີຍ. ມະນາວຕົວຊ່ອງ. ເຈົ້ານະ ສົມໆ ພໍຢູ່ບໍ່? ມະນາວນີ້ເຈົ້າ ໜັງມາເຈ້ເນາະ. ໜັງ ມະນາວໜັງນະ. ຂໍຢ່າງດຽວ ຢ່າເຄັມໄດ໋ ຄັນເຄັມແລ້ວແກ້ຍາກແທ້ໄດ໋. ຖ້າມັນຈາງ ເຮົາຍັງພໍສາມາດເພີ່ມຕື່ມໄດ້ ມັນບໍ່ນົວເຮົາກໍໃສ່ໄດ້ ຖ້າເຄັມນີ້ ປູ້ ສຸດແລ້ວ. ຝາໜ່ອຍ ເອົ້າ ເຈາະກະເຈາະຈິ ເຈາະແມ່ ເອົາ. ໄດ້ກໍ ແມ່ນຫຍັງ? ເຮັດອາກີຈະເລີຍ ທຸກຢ່າງຈະໄດ້ຈຸບນີ້ລະ ຈຸບໃນສະພານຢູ່. ເອົາຄົກ ອັນເອົາສາກບອນສະໃຈເດ້ ມືຂະຢີ້ເລີຍບາດນີ້. ເອົາໄວ້ພໍ ພໍວ່າ ຕ້ອງຈິມນຳເວີຍ ຈິມນີ້ ຈິມນີ້. ໝູອອມກໍອັນຈິມ ກະປົນນັ້ນຫຼາຍໂພດເດ້. ຖົງຢາງຂາດບາດນີ້. ເປັງກະປຸດເປັງເປາະຢູ່ ເປັງນະ ຄືຊິແຊບເນາະ. ວັບ. ແອມລູກ ແອມຢູ່ບໍ່? ເຜັດອ້າຍ ເຜັດ ໃສ່ຫຍັງອີກ? ເອົາ ຈະມາຫຼິ້ນບໍ່? ມາຫຼິ້ນດີກວ່າ. ປຸງຢູ່ນີ້ແຫຼະ ເບິດມື້ແລ້ວມື້ນີ້ ເບິ່ງຄັກແລ້ວ. ໂອ້ຍເນາະ ເອົາໆ ມີແຕ່ວ່າໃຫ້ທັງໂຕເຮັດກິນຊະເດີ ດຽວອັນທາງອ້າຍຊ່າງເພິ່ນຊິມາແຫຼະ ຊ່ວງທ່ຽງໆ ເດີ. ໂດຍ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ຂອບໃຈທັງນ້ອງຫຼາຍໆ ເດີ ທີ່ເຮັດກັບເຂົ້າກັບນ້ຳນີ້ແຫຼະ ສູ່ກັນກິນເນາະ. ເອົາ ພາກັນເຮັດກິນຊະເນາະ. ຈະເຈາະນ້ຳມັນງາມຈະໄດ້. ໂອ້ຍ ເອົາໄປພີ່ນ້ອງເອີຍ ຢ່າກົວເດ້ ພໍ່ຕູນກໍໄດ້ເນາະ. ພໍດີ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ປະ ຈັ່ງວ່າຄືຈັ່ງວ່າມືດແທ້ບາດນີ້. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ເດີ ພໍ່ອຳພອນກັບແມ່ຕິກເນາະ ທີ່ໄດ້ຊົດຊ່ວຍໂດຍຕະຫຼອດມາເນາະ ບໍ່ປະບໍ່ຖິ້ມ. ຈັ່ງໃດກໍຂອບບຸນຂອບຄຸນ ຂໍໃຫ້ທັງພໍ່ກັບແມ່ ຈົ່ງຢູ່ດີມີແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ. ບຸນກຸສົນທີ່ແມ່ທຳໄປໃນຄັ້ງນີ້ເນາະ ພໍ່ກັບແມ່ທຳໄປໃນຄັ້ງນີ້ ກໍຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງທັງພໍ່ກັບແມ່ເນາະ ຮ້ອຍເທົ່າພັນເທົ່າເດີ. ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສຳບາຍໃຈເດີ ພໍ່ກັບແມ່ເດີ ສາທຸເດີເນາະ. ໄປ ບ່າວຕູນກໍຈະໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ທາງ FC ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ ສິ່ງທີ່ສຳຄັນ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາ ບໍ່ປະບໍ່ຖິ້ມເນາະ. ບ່າວຕູນຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ຈົບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງ ເຈີກັນຄລິບໜ້າເດີພີ່ນ້ອງເດີເນາະ. ສຳບາຍດີເດີ ລົມຊ້ຳມື້ນີ້ກໍໄດ້.